ອັນນີ້ເປັນເງິນທີ່ວ່າເຂົາລົງ ມາຂອງເຂົາຊື້ເຂົ້າຂອງໃຫ້ລູກໄດ້ກິນ ທີ່ວ່ານັ້ນມີຂອງເຫຼືອເນາະ ໃຫ້ນ້ອງ ທີ່ວ່າຈຳນວນ 10,000 ບາດ ແຕ່ທີ່ນີ້ຊື້ຫາທີ່ດິນຮຽບຮ້ອຍ ເຫຼືອເງິນຢູ່ 300,000 ຫຼື 600,000 ເນາະ ແຕ່ທີ່ນີ້ຜູກແຂນເຈົ້າ ຜູກແຂນທີ່ມີໃນເວລາຜູກແຂນໃສ່ ເຈົ້າເນາະ. ທັກທາຍສະຫວັດດີ ແລະ ສະບາຍດີເດີ ແມ່ພີ່ນ້ອງ ທຸກຄົນ ທາງຝັ່ງໄທ ທາງລາວ ທາງປະເທດ ທາງໃນ ເອົາ ພີ່ນ້ອງເນາະ ກັບເຂົ້າມາຮອບສອງເດີບາດ ພີ່ນ້ອງເອີຍເນາະ ກະກັບເຂົ້າມາຮອບສອງ ບໍ່ຮູ້ວ່າການທີ່ກະກຽມເນາະພີ່ນ້ອງ ກັບເຂົ້າກັບນ້ຳນີ້ແລ້ວ ມັນເປັນຈັ່ງໃດເນາະ ເພາະວ່າຮອບເມື່ອກີ້ນີ້ນະ ກຳລັງພັກພີ່ນ້ອງ ກຳລັງພັກ ກຳລັງຊອຍພີ່ນ້ອງເນາະ ແຕ່ວ່າຮອບນີ້ນີ້ ກະຄືຊິແລ້ວເປັນບາງສ່ວນແລ້ວກະມີເນາະ ເພາະວ່າຄົນກະເລີ່ມມາຫຼາຍ ຫຼືວ່າຊິວ່າເບິດເທົ່ານີ້ແຫຼະກະວ່າໄດ້ເນາະພີ່ນ້ອງ ຫຼາຍພໍສົມຄວນເຕັມເລີຍ ເພາະວ່າຕອນນີ້ກະສວຍແລ້ວພີ່ນ້ອງເອີຍເນາະ ແຕ່ບໍ່ຮູ້ວ່າເພິ່ນຂຶ້ນຈັກໂມງ ຂຶ້ນ ປົກກະຕິເດກະໜ້າຊິຢູ່ ດ້ານໝ່ອງລະທີ່ນີ້ກະຄືວ່າ 8 ໂມງ 9 ໂມງກະຄືວ່າມີການອອກຕອບແທນເນາະ ແຕ່ອັນນີ້ຍັງເຮັດຢູ່ເຮັດກິນຍັງບໍ່ທັນແລ້ວເນາະພີ່ນ້ອງເນາະ ແຂກຄົນກະມານັ່ງລໍຢູ່ ບໍ່ໝົດກະມັນບໍ່ເປັນຕາແລ້ວນະ ຂອບໃຈເນາະພີ່ນ້ອງ ເພາະວ່າເປັນນີ້ຂອງເພິ່ນ ໄດ້ຕາມໃຈມັກບໍ່ໄດ້ ວ່າໄປແຕ່ລະບ່ອນຄືກັນເນາະ ວ່າເລື່ອງມານີ້ ໂອ້ ເປັນລົມແລ້ວພີ່ນ້ອງເນາະ ນັ່ງຫາມົກຢູ່ແຕ່ລະຄົນນະ. ດີບໍ່ຂະໜາດເນາະພີ່ນ້ອງ ໄປແລ້ວພີ່ນ້ອງ ບໍ່ຈັນໄປແລ້ວ ແລ່ນນຳຫຼັງ ເອົ້າ ແນວໃດ ແນວໃດກະດຽວເບິ່ງຊົມບັນຍາກາດໃນງານເນາະພີ່ນ້ອງເນາະ ວ່າຈະຂຶ້ນເລີ່ມຜູກຂໍ້ຕອກແຂນຍາມໃດເນາະພີ່ນ້ອງເນາະ ກະຖ້າເບິ່ງຖ້າລຸ້ນກັນອີກທີເນາະ ກະເປັນບັນຍາກາດເນາະພີ່ນ້ອງ ພາຍໃນງານບາດພີ່ນ້ອງ. ອັນນີ້ສາວເຮັດ ເປັນຄົນມາເບິດແລ້ວບໍ່ເນາະ ຫຼືວ່າ ນີ້ແຫຼະ ເອົາວ່າບຸນວັດປ່າ ເພິ່ນວັດຈັນ ສະບາຍດີເດີ ພະອາຈານເດີ ໂດຍ ບໍ່ສຽງເນາະ ໂດຍ ທາງລຸງໜວດລືມໄມ້ກັນສັ່ນເດີ ໄປເອົາຢູ່ໃນລົດເດີ ໂດຍ ໂດຍ ເຫັນຢູ່ທາງອັນບ່າວດີເພິ່ນເນາະ ຝາກມານຳມື້ວານ ລືມພີ່ນ້ອງເອີຍເນາະ ງານເພິ່ນເລີ່ມຈັກໂມງນີ້ ເຈົ້າຮູ້ຢູ່ບໍ່? ບອກວ່າ 9 ໂມງນີ້ແຫຼະ ຮຽບຮ້ອຍເນາະ 9 ໂມງປາຍເດ້ເນາະ. ຂຶ້ນ ເພິ່ນຈ້ຳຮີດ ອັນຖືໄກ່ໄປແມ່ນບໍ່? ປຶ ຕົກ ປຶ ໂອ້ ເຫັນດີນຳຢູ່ບໍ່? ປຶ ລົງສອງບາດຍັງບໍ່ແຕກຈາກກັນຢູ່ ເຫັນດີນຳ ຍັງບໍ່ເຫັນດີ ໄດ້ບໍ່ບາດນີ້? ປຶ ບາດທີສາມ ແຕກ ຄືເກົ່າ ຄືເກົ່າ ເນາະ ໂອ້ ຖ້າບາດທີສາມ ທີສີ່ກໍຄືເກົ່າຕິ ແມ່ນ ໂອ້ ເນາະ ນີ້ເປັນໝໍ້ຫຍັງເນາະບາດນີ້ ໝໍ້ຫຍັງເນາະເຈ້ເນາະນີ້ ໂອ້ ຊີ້ນໝູພີ່ນ້ອງ ເປັນໝໍ້ເລີຍພີ່ນ້ອງເອີຍເນາະ ເປັນແມ່ຄົວເລີຍເນາະ ສະບາຍດີເດີແມ່ຄົວເດີ ສະບາຍດີ ໂດຍ ໂດຍ. ອໍ ພາກັນຕື່ນຈັກໂມງນີ້ນະ? 6 ໂມງ 6 ໂມງເຊົ້າ. ຕື່ນ 6 ໂມງພີ່ນ້ອງເອີຍເນາະ. ຢ້ຽມທາງນີ້ເນາະ ຄືເປັນຕ່າງໆແທ້ບາດນີ້ ຄືຊິແລ້ວເລີຍເດ້ນີ້ເນາະ. ມາທາງນີ້ ອາຈໍເຮັດຫຍັງເນາະບາດນີ້? ອາຈໍມາເຝົ້າຢູ່ນີ້ພີ່ນ້ອງ. ກີ້ບໍ່? ສະບາຍດີໄດ້ເດີ. ໂດຍ ໂດຍ ໂດຍ. ເຮັດລາບ ເຮັດກ້ອຍ ເຮັດຊອຍ ເຮັດແຈ່ວ. ໂອ້ ເປັນລາບເນາະພີ່ນ້ອງ ລາບໝູເນາະ. ລາບໝູ. ໂດຍ ເປັນຄົນທາງນີ້ເປັນພໍ່ຄົວບໍ່ເນາະ ຫຼືວ່າ ພີ່ນ້ອງ ຢູ່ປ່າພຸ້ນເດ້ພີ່ນ້ອງເອີຍ. ຢູ່ເຕັນກໍມີຫຼັງບັກໃຫຍ່ພີ່ນ້ອງເອີຍ ແຕ່ພາກັນມາຢູ່ປ່າພຸ້ນເດ້ ເພິ່ນວ່າອາກາດອາດຊິເຢັນແດ່ລະເນາະ. ອຸ້ມລູກຜູກເຕົ້າມາພີ່ນ້ອງເອີຍ ນີ້ກໍໄດ້ ອ້າວ ເນາະ. ໂອ້ ຫຍັງຊະທາງນີ້ ໂອ້ ສັງອັນນີ້ ເອີ ອັນນີ້ກະຈັງ ຄືສຽງໂຫແຊວແທ້ນີ້. ໂດຍ ສະບາຍດີເດີນ້ອງເດີ ສະບາຍດີ. ໂດຍ ໂດຍ ໂດຍ. ປາດ ໂຕເປັນຄົນງາມພີ່ນ້ອງເອີຍ. ພາເຮັດຫຍັງອັນນີ້? ເອົາໄກ່ຕັກໃສ່ກັບ. ໂອ້ ໄກ່ຕັກໃສ່ກັບ. ໂດຍ. ໂອ້ ສະບາຍຊິຍາກແທ້ ອັນນັ້ນເປັນກ່ອງບໍ່ນະ? ໂດຍ. ທາງນີ້ເປັນໝີ່ພວກ ປ້າ ເພິ່ນບໍ່ຢ້ານກະຕ໊ອບເພິ່ນຫັກເນາະ ພີ່ນ້ອງ. ປຶ້ມຕ່ຳທາງນີ້ ໂອ້ຍ ໝົມຫາກັນພໍໆອີກຕິນີ້ເນາະ. ໂອ້ຍ ເອີຍ ເຈັບບໍ່ຈໍ? ໂອ້ຍ ຈໍກັບເລີຍ. ເອົາ ມາທາງນີ້ ເພິ່ນກໍມາທາງພີ້ອີກ ພີ່ນ້ອງເອີຍ. ຄືຊິນັ່ງກຸມຂະໝັບຢູ່ທາງນີ້ເນາະ ກຸມອົກກຸມໃຈຫຍັງເດ້ທາງນີ້ເນາະ. ສະບາຍດີເດີ ສະບາຍດີເດີ. ໂອ້ຍ ເນາະ ມາທາງພີ້ກໍຍັງກະກຽມເນາະ ກິນນ້ຳ. ຢູ່ທາງເຕັນບໍ່ມີຄົນເລີຍພີ່ນ້ອງເອີຍ. ຢູ່ ເຫັນຢູ່ທາງກຸ່ມໄມ້ ປ່າໄມ້ ຮົ່ມໄມ້ຮົ່ມຕອກພີ່ນ້ອງເອີຍເນາະ. ຢູ່ທາງນີ້ກໍຈຸ່ມໄປຈຸ່ມມັນເນາະ. ໂດຍ ສະບາຍດີເດີ. ແກ່ໄປ ໂດຍ ຍິ້ມເປີຍໆເນາະ. ສະບາຍດີເດີນ້ອງຫຼ້າ. ໂດຍ ໂດຍ. ແວະມາທາງນີ້ຕໍ່ອີກພີ່ນ້ອງ ສາວນ້ຳເພັດ ຄົນງາມຈາກໝູ່ບ້ານອີກຄົນໜຶ່ງເນາະ. ສະບາຍດີເດີນ້ອງເດີ. ໂດຍ ໂດຍ. ຄືຊິນັ່ງຫິວເຂົ້າຫິວນ້ຳເລີຍເນາະ. ໂອ້ ເນາະ ເພິ່ນຍັງທັນໄດ້ຍໍພີ່ນ້ອງເອີຍ ທັນໄດ້ຜູກຂໍ້ຕໍ່ແຂນ ອົດເອົາເນາະ. ດຽວກະເພາະຂຶ້ນບໍ່? ຢ້ານກະເພາະຂຶ້ນບໍ່? ນີ້ກະເປັນໂຕະທາງຜູ້ສາວເນາະພີ່ນ້ອງເອີຍ. ເນາະພີ່ນ້ອງ ວ່າຈະເກີບໃຜເປັນເກີບໃຜເດີພີ່ນ້ອງເອີຍ ມາຂີ່ຊ້ອນກັນຢູ່ນີ້. ທີ່ໂຕ ເອົາ ເບິ່ງໜ້ອຍ ພາພີ່ພານ້ອງຂຶ້ນໄປເບິ່ງຊົມບັນຍາກາດທາງເທິງເນາະ ອີກລອບໜຶ່ງ ກ່ອນຜູກຂໍ້ຕໍ່ແຂນເນາະພີ່ນ້ອງ. ເພິ່ນກໍໄດ້ຈ້ຳຜີຈ້ຳສາງເປັນທີ່ຮຽບຮ້ອຍ. ປົກກະຕິຕ້ອງສາມເທື່ອຕິ. ຈະຕື່ນສວຍໄດ້ເຮືອນໃໝ່ແລ້ວວ່າ. ໂອ້ຍ ສາ ທຸ ຜູກເລີຍໄດ໋. ຫືມ ເລີຍເນາະ ເລີຍບໍ່ນີ້? ນີ້ນະ ອັນນີ້ເຖົ້າແກ່ເພິ່ນຜູກກ່ອນ ເຖົ້າແກ່ງາມສັບພີ່ນ້ອງເອີຍ. ເອົາ ຜູກປະທານກ່ອນເນາະ. ໄກ່ເປັນໂຕເລີຍພີ່ນ້ອງເອີຍເນາະ. ໄກ່ໂຄໂອໃຫຍ່ ໄກ່ຕີໄດ໋ ໄກ່ຕີບໍ່? ໄກ່ຕີໄດ໋ນີ້ນະ ໄກ່ຕີເລີຍບໍ່? ໂອ້ ຕົວໃຫຍ່ຢ້ຽມເນາະ ເນາະ. ໄກ່ ກໍຊິໄດ້ຫຼາຍນີ້ເດີພີ່ນ້ອງເດີເນາະ ເພາະວ່າເຮືອນຫຼັງນີ້ມີຫຼາຍຄົນເຮັດເດ້ພີ່ນ້ອງເອີຍ. ທີມງານຄົບເລີຍນີ້ ທີມງານຕາບອດ ມີແຕ່ພວກເພື່ອນເຊງພີ່ນ້ອງເອີຍ. ບໍ່ ໝູ່ໃສ່ເທ່ອັນໃດກໍເລີຍໃສ່ນຳວ່າ ສອບໄປແລ້ວ ອັນນີ້ຈືດບໍ່? ວ່າພໍດີໃສ່ເສື້ອ ໄກ່ຄວັນເນາະ. ຈະມີພັດທະນາແລ້ວ ແມ່ນກວຍເຊງເອົາໄດ້ຕິ ບ່າວຍາວໃຫ້ຂຶ້ນມາເນາະ. ນອກຈາກລົມພັດໄປ ບ້ານນ້ຳມັນທ່ຽງ ແມ່ນນ້ຳມັນເຊ ຕຶກເລີຍເນາະ ບັນຍາກາດ ເນາະ. ສະບາຍດີ ສະບາຍດີອ້າຍ ສະບາຍດີເດີນ້ອງເຮງເດີ ສະບາຍດີ. ນ້ອງປູນາກໍຢູ່ ໂອ້ ໂອ້ ໄກ່ເຫຼືອງນະ ໄກ່ໂຕນ ໄກ່ໂຕນ ໄກ່ບໍ່ທັນຕາຍນະ. ທັນຢູ່ ທັນບໍ່? ແທ້ໄກ່ໂຕນີ້ ໄກ່ໂຕນີ້ລັກເດ້ ໄກ່ໂຕນີ້ໂຕເທິງຫຼືໂຕຜູ້ບໍ່? ໄກ່ພັກ ໄກ່ພັກ. ເກີດເຫດໄກ່ຂອງຕົກພີ່ນ້ອງເອີຍ ໄກ່ໂຕບັກໃຫຍ່ເລີຍເນາະ ໄກ່ຕີເນາະ ໄກ່ຕີ ໄກ່ຕີວ່າຊັ້ນ ໄກ່ຕີເລີຍ ໄກ່ຕີເລີຍ ຄັງເດ້. ກິນເຂົ້າໄປເດີ. ສາວຂະມຸກະມາເນາະ. ເພາະວ່ານ້ອງນ້ຳນີ້ຕ້ອງມີນ້ຳຕາຫຼັ່ງອີກແຫຼະ ເພາະວ່າ ຂອບຄຸນນະເນາະ ສະບາຍດີເດີ ຂອບຄຸນນະ ໄດ້ມາຮ່ວມງານນຳເນາະ ຂອບຄຸນນະນ້ອງໄຊ ນ້ອງເອີຍເນາະ. ແຈກປ້າຍຜູກແຂນລະບັດນີ້ ເອົາ ເອົາ ຄົນອື່ນຮູ້ຈັກຊື່ເບິດ ວ່າເຮົາບໍ່ຈັກຊື່ ອ້າວ ຫູຍເນາະ. ໄປຜູກແຂນ ໄປຜູກແຂນ ໃບປິວ ແຈກໃບປິວ ແຈກໃບປິວ ແຈກໃບປິວ. ແຈກໃບປິວ ແຕ່ລະຄົນກໍປິວແລ້ວບັດນີ້ ມາໃຫ້ເພິ່ນຜູກເຮົາບໍ່ນີ້. ນີ້ ມັນແຄບນິດໜຶ່ງ ແຄບ ດຽວຈະອອກມາເນາະ ເອົາ ແຂນກະມ່ວນດີ ສະຫວັດດີ ບອກກັບມັນສວຍນີ້ ເຂົ້າເນາະ ເຂົ້າ 10 ໂມງເນາະ ເພື່ອເພິ່ນແລ້ວຕົ້ມໝູແລ້ວກໍຈ້ຳເນາະ ວ່າເພິ່ນບໍ່ໄດ້ເຮັດໄວ້ເດ້ ປະເພນີເພິ່ນວ່າກັນເນາະ ແຕ່ລະບ້ານແຕ່ລະເມືອງບໍ່ຄືກັນເນາະ. ອັນນີ້ແຫຼະ ຍັງທັນມາເນາະ. ສ້າງເລີຍ ຫາຍໃຈກໍເດີຂ້ອຍ ຢູ່ໄກເດ້ເນາະ ນ້ອງ ມີຂວັນໃຈນ້ອງນ້ຳພຸ້ນ ພີ່ນ້ອງ ຢູ່ອັນແຈພຸ້ນເດ້ ວ່າລູກຕິດເພິ່ນເນາະ ເພື່ອສ້າງເນາະ ເນາະ ແມ່ນບໍ່? ແມ່ນ ເນາະ ບໍ່ງາມຄືຄົນເນາະ. ເອົາ ຄົນກໍງາມຢູ່. ນີ້ກໍຊິໄດ້ຮອດເນາະ ເວລາຜູກຄໍຕໍ່ແຂນ ຈັບມາໄດ້ແລ້ວບໍ່? ກ້ອງອ້າຍມັນຈັບຍາກ ມັນໝູນໆນີ້ ມັນສັ່ນ. ກໍຈັບມັນນີ້ກໍໄດ້ ບໍ່ໄດ້ ຫຍັງ? ຢ້ານຄືເຂົາໃຫ້. ມາ ພີ່ນ້ອງເອີຍເນາະ ພໍດີນີ້ເປັນເງິນຂອງທາງໄອໂດທີ່ວ່າມັນເຫຼືອ 200,000 ເນາະນ້ອງເດີເນາະ ແລ້ວກະອັນນີ້ເປັນເງິນ 500 ບາດ ພີ່ນ້ອງເອີຍເນາະ. ລຸງໜວດບໍ່ໄດ້ເຫັນ ລຸງໜວດ ຮຽບຮ້ອຍແລ້ວ ທາງໝໍຍາວເອງ ເປັນເງິນຂອງອ້າຍສະຫງ່ານີ້ແຫຼະພີ່ນ້ອງ ເພິ່ນໄດ້ຝາກມານີ້ 500 ບາດເນາະ ໝໍຍາວບໍ່ຮູ້ວ່າຊິຊື້ຫຍັງ ກໍເລີຍມາຜູກແຂນນ້ອງເພິ່ນເນາະ ໃຫ້ເພິ່ນເກັບເງິນເກັບຄຳໄວ້ໃຊ້ຈ່າຍໃນຄອບໃນຄົວນີ້ແຫຼະພີ່ນ້ອງ ແຕ່ວ່າຊິມາຜູກແຂນນ້ອງເພິ່ນເນາະ ຈຳນວນເງິນທັງໝົດເບິດກະ 500,000 ພີ່ນ້ອງເດີ ນີ້ເນາະ ແຕ່ວ່າອ້າຍຊິໃສ່ມືເຈົ້າໂລດນີ້ເນາະ ແຕ່ວ່າອັນນີ້ອ້າຍຊິຜູກແຂນໃຫ້ ຫຼັງຈາກມື້ນັ້ນມາຮອດມື້ນີ້ເນາະ ແຂນໃຫ້ ລຸງໜວດ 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 ບໍ່ເຫັນນະ ລຸງໜວດ ຢູ່ຕິດໆກັບ ເຫັນບໍ່? ເຫັນແລ້ວ. ຢູ່ຕິດສາວ ເລີຍ ທາງໝໍຍາວກະຂໍເວລາຈັກໜ່ອຍເດີ. ຖ່າຍລຸງໜວດຢູ່. ມາ ມີແຕ່ວ່າ ຂໍຄຸນລົບກວນຈັກໜ່ອຍໜຶ່ງ. ເພາະວ່າທາງໝໍຍາວຊິໄດ້ເດີນທາງລົງເມືອກ່ອນ ພີ່ນ້ອງເອີຍ ໄປທາງປາກເຊພຸ້ນແຫຼະເນາະ ມີແຕ່ວ່າຂໍອະນຸຍາດຊິອ່ານລາຍຊື່ທີ່ຜູ້ໃຫຍ່ເພິ່ນໄດ້ເຊັດໄດ້ຊ່ອຍທາງນ້ອງນ້ຳມາ ນັ່ງແບບນັ້ນກໍວ່າເນາະ. ໂອ້ຍ ຄືມືດແທ້ ກອງລຸງໜວດ ໂອ້ ແຈ້ງແຮງ ມືດແທ້ເບິ່ງນີ້ ມືດແທ້ກອງລຸງໜວດ ມືດ ເຫັນບໍ່ກອງລຸງໜວດ? ແມ່ນ ມືດ ບໍ່ເຫັນບໍ່? ເຫັນຢູ່ ເຫັນບໍ່? ແມ່ນ ເຫັນກະເທົ່ານັ້ນ ຄົນງາມເປັນດຳແຫຼະ ຄົນງາມເປັນດຳ. ບໍ່ຍາວ ຂໍອະນຸຍາດເດີ ພີ່ນ້ອງເດີ ໃຫ້ນ້ອງເພິ່ນຂອບຄຸນຂອບຄຸນທາງຜູ້ໃຫຍ່ນະເນາະ ຕາມທີ່ບໍ່ຍາວຈຳໄດ້ນີ້ ຜູ້ໃຫຍ່ທ່ານແລກທີ່ໄດ້ເຊັດໄດ້ຊ່ອຍນ້ອງເພິ່ນມາແລກໆເລີຍ ພີ່ນ້ອງນະ ເປັນທາງບໍ່ຍາວມາ ເປັນທາງພໍ່ນັດເນາະ ພໍ່ນັດກັບຜູ້ ນັ່ງແລ້ວ ນັ່ງແລ້ວ ພໍ່ນັດກໍເປັນຜູ້ທີ່ເພິ່ນຊື້ທີ່ຊື້ທາງ ນັ່ງເປັນໝູ່ນ້ອງເພິ່ນແດ່ ເປັນທາງພໍ່ນັດ ໜຶ່ງເປັນພໍ່ນັດ ພີ່ນ້ອງເນາະ ແລ້ວກໍບໍ່ຮູ້ວ່າເພິ່ນເປັນຄົນທີສອງທີສາມ ພີ່ນ້ອງເນາະ ແຕ່ວ່າລາຍຊື່ທີ່ເພິ່ນສົ່ງມານີ້ມີຢູ່ ມີອ້າຍບຸນສີ ພີ່ນ້ອງ ເປັນໄທຄືກັນເນາະ ແລ້ວກໍມີທາງພໍ່ລຸງໝີ ປ້າແສງແກ້ວ ຫາວົງ ຢູ່ສະຫະລັດອາເມລິກາເນາະ ທີ່ເພິ່ນໄດ້ປະກອບສ່ວນເຂົ້າມາ ເຂົ້າມາເພື່ອສ້າງຫ້ອງນ້ຳເນາະ. ເຂົ້າໃນ ເຂົ້າໃນ ມີແຕ່ສາວ ສາວ ສາວງາມໆ ຄົບເບິດແລ້ວບໍ່ ພີ່ນ້ອງເນາະ ບາງເທື່ອບໍ່ເຫັນ ບາງເທື່ອ ແລ້ວກໍມີທາງພໍ່ອຸດົມເນາະ ທາງພໍ່ອຸດົມທີ່ເພິ່ນ ພໍ່ອຸດົມນີ້ໜ້າຈະກ່ຽວກັບຊື້ເລື່ອງເສົາບໍ່ເນາະ ເອົາຕົວນີ້ ຍ້າຍທາງອື່ນກ່ອນກໍໄດ້ ກ່ຽວກັບເສົາ ເພິ່ນຍົກມາແລ້ວ ແລ້ວກໍເປັນທາງຜູ້ໃຫຍ່ພອນພົດເນາະ ເປັນສາມາດ ແລ້ວກໍເມື່ອກີ້ນີ້ ມີເງິນຢູ່ 500 ບາດ ໃກ້ຈະແລ້ວແລ້ວຫ້ອງນ້ຳ. ສະຫງ່າ ພີ່ນ້ອງ ອ້າຍສະຫງ່າເພິ່ນເນາະ. ແຕ່ເບິ່ງບໍ່ມີໃຜ ບໍ່ຍອມຄິດເບິ່ງເພິ່ນເນາະ ພີ່ນ້ອງ ຢ້ານບໍ່ທົ່ວບໍ່ເຖິງ ກໍຂໍໂທດຂໍອະໄພເດີພີ່ນ້ອງເດີ ລາຍຊື່ທີ່ບໍ່ຍາວອ່ານບໍ່ເບິດເນາະ. ຂະໜາດທີ່ມີປະມານນີ້ແຫຼະພີ່ນ້ອງ ຖ້າບໍ່ຍາວອ່ານບໍ່ຄົບກໍຂໍໂທດຂໍອະໄພຫຼາຍເດີພີ່ນ້ອງເດີເນາະ ໃສ່ໃສ່ຊອຍໆ ພານ້ອງນ້ຳມາ ຕອນນີ້ຍັງເຫຼືອແຕ່ໄຟພີ່ນ້ອງ ທີ່ຍັງບໍ່ໄດ້ເຂົ້າເນາະ ໄຟເພິ່ນຊິເຂົ້າມາມື້ໃດເນາະ ມີແຕ່ວ່າ ມາຮອດມື້ນີ້ພີ່ນ້ອງ ກໍຖືວ່າເປັນມື້ດີມື້ງາມເນາະ ຈາກມື້ນັ້ນມາຮອດມື້ນີ້ເປັນຈັ່ງໃດເນາະ? ຖືວ່າສຸດແລ້ວເນາະນ້ອງເນາະ ນັບຕັ້ງແຕ່ໄດ້ຢູ່ໄດ້ກິນ ໄດ້ຢູ່ໄດ້ນອນເນາະ ດີທາງພີ່ນ້ອງ ຈະເບິ່ງບໍ່ເພິ່ນຊິມີພາບບໍ່? ອາຈານບໍ່ໃຫ້ ເພາະວ່າວານນີ້ກໍຍາວເອົາເຄື່ອງເຊໃຫ້ພີ່ນ້ອງໄດ້ເບິ່ງຢູ່ ອາຈານບໍ່ໄດ້ໃຫ້ຄັບ ເຄື່ອງເຊນີ້ກໍຄືເຄື່ອງນີ້ແຫຼະເນາະ ມີຫຍັງຢາກເວົ້າບໍ່ເນາະ? ຢາກເວົ້າ ຢາກກ່າວເຖິງຜູ້ໃຫຍ່ເພິ່ນບໍ່? ຢາກເວົ້າ ທີມງານເຮົາບໍ່ຢູ່ ເວົ້າບໍ່? ຜ່ານຊ່ອງ ເນາະ ຖືວ່າເປັນມື້ດີມື້ງາມ ມີແຕ່ວ່າຊິໃຫ້ໝູ່ເຂົ້າຊອກບາດນີ້ເນາະພີ່ນ້ອງ ເພາະວ່າເຮືອນນ້ອງນ້ຳນີ້ເປັນເຮືອນສົມທົບກັນຫຼາຍຄົນພີ່ນ້ອງເນາະ ຫຼາຍຊ່ອງພີ່ນ້ອງ ຜູ້ໃຫຍ່ເພິ່ນສົມທົບເຂົ້າມາພີ່ນ້ອງເນາະ ທາງບ່າວຈັນ ບ່າວບຸນ ບ່າວລຸງໜວດເນາະ ຫຼາຍຜູ້ຫຼາຍຄົນໃນທີມງານເຮົານີ້ແຫຼະເນາະ ຂອບຄຸນເພິ່ນຕໍ່ເດີນ້ອງເດີເນາະ ມີແຕ່ວ່າມື້ນີ້ນະ ອ້າຍຊິເດີນທາງເມືອປາກກ່ອນເນາະ ໂດຍ ໄປທາງລົງປາກເຊເນາະ ແຕ່ບໍ່ໄດ້ເຫັນແນວຄືເມຍດອກພີ່ນ້ອງ ເມືອຕັດລົງປາກເຊເລີຍ ຢ້ານບໍ່ທັນທາງບໍ່ດີເພິ່ນ ບໍ່ດີເພິ່ນຖ້າເນາະ ມີແຕ່ວ່າບໍ່ເລີຍ ແຊັບໃຫ້ຂ້ອຍຈັກບາດໜຶ່ງ ມາ ຂ້ອຍຈັບໃຫ້ກໍໄດ້ ຈັບໃຫ້ກໍໄດ້. ຊັ້ນເດີນ້ອງເດີ ສະບາຍດີເນາະ. ກິນ ກິນ ກິນແມ່ ກິນ ກິນ. ໂທດແມ່ເດີ ບໍ່ເຫັນ ບໍ່ເຫັນ ພີ່ນ້ອງເນາະ ມາບາດນີ້ ເຂົ້າເດັດເນາະ ໂອ້ຍ ນັ່ງເຈົ້າ ໂອ້ຍ ຄໍຫັກແລ້ວ ບໍ່ຈັກລົງໂລດ ຄໍຫັກແລ້ວ. ຄໍຫັກ ແມ່ນ ເຈົ້າຈັບ ເອົານີ້ກໍໄດ້ ມາ ແມ່ມາ ບັນຍາກາດ ນັ່ງກ່ອນກໍໄດ້ເນາະ ໄດ້ມີແຕ່ຄົນ ເອົາ ເຮັດພໍໄດ້ຫຍັງ ເຫັນບໍ່ ເຫັນບໍ່ ເຫັນລຸງບໍ່ ເຫັນ ໃຊ້ ໃຊ້ບໍ່ໄດ້ບໍ່ ນີ້ກໍເປັນ ເດີ ພີ່ນ້ອງເອີຍ ຍົກມືງາມ ໂອ້ຍ ໃໝ່ເນາະ ເດີ ເນາະ ຜູ້ຈັນໃສ່ແວ່ນຕາດຳ ເນາະ ມານີ້ເນາະ ບໍ່ໃສ່ອະ ເອົາເນາະ ເນາະ ນີ້ເດີ ເນາະ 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 ນີ້ກໍຄົງງາມແລ້ວກ່ອນເນາະ ເບິ່ງມັນບາດນີ້ຄືປ່ຽນເນາະ ນີ້ເອົາ ເອົາແລ້ວເນາະ ບໍ່ໄດ້ມາກັບເພິ່ນ ວ່າບໍ່ໄດ້ມາປ່ວຍກັບເພື່ອນຂ້ອຍເນາະ. ກ່ອນ ເຫັນບໍ່ ເຫັນບໍ່? ເຫັນ ເຫັນເນາະ ເຫັນແລ້ວລຸງໜຸ່ມ ງາມເນາະ ມີແຕ່ສິ່ງທີ່ເຂົ້າມາໃນຊີວິດເດີເນາະ ເປັນໄປເຊິ່ງເຕັມກະນອນຫຼັບຝັນດີພີ່ນ້ອງເນາະ ຫາຄູ່ມາຄອງໃນວັນຂ້າງໜ້າ ທຸກຄົນທຸກຄົນດີເດີ. ເອີ ຕູ້ແມ່ ຕູ້ແມ່ມາ ເອົາແຂນໃຫ້ແນ່ມາ. ເອົາ ຮ້າຍກວ່ານີ້ ຮ້າຍກວ່ານີ້ດີກວ່າເກົ່າເດີເນາະ ທາງ ເອົາ ຕູ້ແມ່ນ້ອງນ້ຳເນາະ ລຸງຫຼວດກໍຍັງມີເງິນ ຍັງກໍມີລູກໄປເກັບເນາະ ອັນນີ້ເງິນເພື່ອທີ່ວ່າໄປຊື້ຂອງຈຳນວນ 10,000 ບາດເນາະ ແລ້ວກໍມີເຫຼືອຢູ່ 600,000 ເນາະ ແຂນທັງນອກເພິ່ນແລ້ວ ລວມ 300,000 ອັນນີ້ກໍຕ້ອງນ້ຳເພິ່ນ ຊື້ຫຍັງກໍໄດ້ເພິ່ນ ອັນນີ້ເປັນເງິນທີ່ວ່າທາງພໍ່ອຸດົມມາພົບນຳພໍ່ຊີ ເຂົ້າຂອງໃຫ້ລູກໄດ້ກິນ ທີ່ວ່າກຳລັງເຮັດການເນາະ ໃຫ້ນ້ອງ ທີ່ວ່າຈຳນວນ 10,000 ບາດ ແຕ່ທີນີ້ຊື້ໃຫ້ທີ່ດີເບິດຮຽບຮ້ອຍ ເຫຼືອເງິນຢູ່ 300,000 ຫຼື 600,000 ເນາະ ແຕ່ທີນີ້ຜູກແຂນເຈົ້າມີ ຜູກແຂນທີ່ນີ້ໃນເວລາຜູກແຂນໃສ່ ເຈົ້າເນາະ. ເອົາ ລອງເຈົ້າໂລດຄັບ ຄືຊິເບິດແລ້ວເນາະ ບາດນີ້ ໃຫ້ທາງບ່າວຈັນເພິ່ນເຂົ້າຕໍ່ ບ່າວເພິ່ງເນາະ ກັນລຸງໜວດນີ້ເວົ້າຫຼາຍແຮງເນາະ. ເອົາ ພີ່ນ້ອງເອີຍ ທາງນັ້ນກໍໄດ້ ນັ່ງລໍຄິວເນາະ ພີ່ນ້ອງ ໂດຍ ສະບາຍດີ ສະບາຍດີ ໂດຍ ໂດຍ. ເປັນພາບບັນຍາກາດເຂົ້າກິນນ້ຳເນາະ. ທາງນີ້ ທາງ ໂດຍ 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 ເປັນຈັ່ງໃດເນາະ ແຊບບໍ່? ເອີ ແຊບ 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 ແຊບເນາະ ແຊບເລີຍ ແຊບຫຼາຍ. ໂດຍ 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 ໂອ້ຍ ສະບາຍດີເນາະ ທາງນີ້ກະ ໂດຍ. ພາບບັນຍາກາດເຂົ້າກິນນ້ຳເນາະ ພີ່ນ້ອງ. ໂດຍ ສະບາຍດີ ສະບາຍດີ. ກິນເຂົ້າລະ ໂດຍ ໂດຍ ເອົາ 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 ໂດຍ ໂດຍ ໂດຍ. ເນາະ ໂຕະແຕ່ລະຕັ້ງ ພີ່ນ້ອງເອີຍ. ຍ້ອນມາທາງນີ້ ໂອ້ຍ ສະບາຍດີເດີຕູ້ເດີ ເປັນໃດ ແຊບບໍ່? ແຊບບໍ່? ແຊບເນາະ. ຫຼາຍ. ເຈົ້າລະເປົ່າເຈີ 7 ປີໃກ້ແລ້ວ. ດຽວມາທາງນີ້ກໍທາງໂຕະຂອງເດັກນ້ອຍເນາະ ພີ່ນ້ອງເນາະ. ໂຕະອັນນ້ອຍໆນີ້ກໍພີ່ນ້ອງ. ສະບາຍດີ. ໂດຍ ສະບາຍດີ. ອັນໃຜນີ້ລະ? ພີ່ນ້ອງ. ເປັນພີ່ນ້ອງ. ໂດຍ ໂດຍ ສະບາຍດີເດີຕູ້ເດີ. ໂດຍ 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 ເປັນໃດ ແຊບບໍ່? ພໍຢູ່ພໍກິນຢູ່ບໍ່ນໍ? ເນາະ ແຊບໆນີ້ ຖ້າເປັນພາສາບ້ານເຈົ້າເອີ້ນວ່າ ແອມ ແອມ ອໍ ແອມ ພີ່ນ້ອງເນາະ ແອມ ແອມ ເພິ່ນວ່າ. ເອົາ ບົກມາທາງນີ້ເນາະ ໂຕະສຸດທ້າຍແມ່ນໂຕະຂອງທີມງານອ້າຍສີ່ຄົນ. ເຮີ້ຍ ຄົນອ່ອນ ຄົນອ່ອນຍໍເບິດ ພີ່ນ້ອງເອີຍ. ທີມອ້າຍມາສີ່ຄົນເນາະ. ເປັນຈັ່ງໃດ ແຊບບໍ່? ແຊບເນາະ. ທາງນີ້ຂວັນໃຈນ້ອງນ້ຳ ເພາະວ່າໂສດລູກຕິດພີ່ນ້ອງເນາະ. ມັນກະຄືເວົ້າບໍ່ໄດ້ ເນື້ອຄູ່ເນື້ອຄີງເນາະ ພວກໜ້າເວົ້າ ມື້ໜ້າມື້ໃນ. ເປັນຈັ່ງໃດທາງຫ້ອງນ້ຳຫ້ອງໃນເຮືອນນ້ອງປູນາ ໃກ້ແລ້ວບໍ່? ມັນເຫຼືອແຕ່ມຸງ. ແລ້ວປະມານມື້ໃດເຈົ້າຊິໄດ້ໄປທາງເຮືອນນ້ອງໄຊເພິ່ນ? ນ້ອງໄຊບໍ່? ໂດຍ. ເອົາກໍລາ ຂໍພັກສອງມື້ ແລ້ວຫ້ອງນ້ຳປູນາ. ແລ້ວຫັ້ນປຶບ ແລ້ວເຈົ້າ ຄືວ່າແລ້ວ ດຽວຂ້ອຍຊິເອົາເບີໂທຂ້ອຍຖິ້ມໄວ້ໃຫ້ເຈົ້າເດີ ເພື່ອວ່າຊິໄດ້ໂທຫາກັນງ່າຍເນາະ. ເພາະວ່າຖ້າວ່າເຈົ້າຊິໄດ້ໄປມື້ໃດກໍຊິ ເຈົ້າໂທຫາຂ້ອຍກໍໄດ້ ເຈົ້າຕ້ອງໂທລ່ວງໜ້າເດ້ ເພື່ອວ່າຊິໄດ້ຮູ້ກັນເນາະ ລ່ວງໜ້າປະມານມື້ໜຶ່ງກໍໄດ້ເນາະ. ພໍຢູ່ພໍກິນເນາະ ພໍເນາະ ບໍ່ພໍກໍໃຫ້ສົນໃຈນ້ອງນ້ຳເພິ່ນຫາມາບາດນີ້ ເຮັດເອງຢູ່ເອງເລີຍເນາະ ເຮືອນນີ້ກໍໄດ້. ເອົ້າ ໄປນີ້ ລູກເຈົ້າວ່ານີ້ນະ. ໂອ້ຍ ລູກເພິ່ນເນາະ ບາດນີ້ຫຼ້າເດີ ເອົາປາກເພິ່ນໄປກິນຫຍັງມານຳມຸມກັນແຄ່ນີ້ນະ ວ່າກັນນະ ເດັກນ້ອຍພີ່ນ້ອງເອີຍ. ສຳລັບຄລິບນີ້ລຸງໜວຍກໍຊິໄດ້ຂໍລ່ຳລາເລີຍເນາະພີ່ນ້ອງເນາະ ມີແຕ່ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີ ແລະ ທີມງານເບິດສູ່ຜູ້ສູ່ຄົນເນາະ ທີ່ວ່າໄດ້ມາຊົດມາຊ່ອຍທັງນ້ອງນ້ຳ ເພິ່ນໄດ້ປ່ຽນຊີວິດ ພລິກຜັນຊີວິດໃໝ່ເນາະພີ່ນ້ອງເນາະ. ບັນຍາກາດບ້ານໃໝ່ເນາະ ຄົນກະມາຫຼາຍພໍສົມຄວນຢູ່ເນາະ. ສຳລັບຄລິບນີ້ລຸງກໍຂໍສະແດງຄວາມຍິນດີກັບນ້ອງນ້ຳເພິ່ນເນາະ ທີ່ວ່າ ໂດຍ ເຄື່ອງສຽງບໍ່ມີບໍ່? ເຄື່ອງສຽງບໍ່? ແມ່ນ. ໂຕນີ້ນີ້ຕ້ອງຖາມເຈົ້າພາບເພິ່ນເດີ ເພາະວ່າທາງທີມງານບໍ່ໄດ້ຈັດງານ ບໍ່ໄດ້ຕຽມການງານແບບໂຕທີ່ວ່າເຄື່ອງສຽງ ແຕ່ວ່າມັນໄດ້ຕຽມການງານທີ່ວ່າຂຶ້ນບ້ານໃໝ່ ເຮັດກັບເຂົ້ານ້ຳຈ້ຳປູຈ້ຳປາອີ່ຫຍັງ ແລ້ວແຕ່ໃຫ້ຄົບຖ້ວນໃນງານ. ທາງໂຕນີ້ນັ້ນ ຖາມທາງເຈົ້າພາບເພິ່ນເອງເດີ ຄັນໄດ້ກໍດີເນາະ. ໂດຍ ໂດຍ ເນາະ ພີ່ນ້ອງ ກໍທາງນ້ອງເນາະ ທີ່ວ່າມາຂຶ້ນເຮືອນຂຶ້ນຊານເນາະ ເພິ່ນຖາມຫາເຄື່ອງສຽງ ພີ່ນ້ອງເອີຍ ຢາກມ່ວນວ່າຊັ້ນຊະເນາະ ຢາກສະເຫຼີມສະຫຼອງຂຶ້ນເຮືອນໃໝ່ ພີ່ນ້ອງເອີຍ. ໃນລຸງໜວດກໍຈະໄດ້ຂໍຈົບຄລິບເລີຍເນາະ ພີ່ນ້ອງ ແລ້ວກໍລ່ຳລາພໍ່ແມ່ພີ່ນ້ອງເລີຍ ມີແຕ່ຝາກກົດໄລກົດແຊ ເພື່ອເປັນກຳລັງໃຈໃຫ້ກັບທາງລຸງໜວດເດີ ເພາະວ່າລຸງໜວດກໍຈະມີກຳລັງໃຈຖ່າຍຄລິບລົງຄລິບໃໝ່ໆ ໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກັນໄປເລື້ອຍໆ. ສິ່ງທີ່ຂາດບໍ່ໄດ້ເລີຍ ກໍຂໍຂອບຄຸນ ຂອບຄຸນທາງພໍ່ອຸດົມອີກທີໜຶ່ງເນາະ ທີ່ວ່າໄດ້ຊຸດໄດ້ຊ່ອຍ ແລ້ວກໍປ່ຽນຊີວິດພລິກຜັນໃຫ້ນ້ອງນ້ຳເນາະ ພີ່ນ້ອງເອີຍ. ແລ້ວກະທັງຜູ້ໃຫຍ່ຫຼາຍໆຜູ້ຫຼາຍຄົນທີ່ມີສ່ວນຮ່ວມສົມທົບເຂົ້າມາທາງເຮືອນຂອງນ້ອງນ້ຳ ຂໍຂອບຄຸນ ຂອບຄຸນເບິດທຸກຜູ້ທຸກຄົນເນາະ. ສຳລັບຄລິບນີ້ລຸງໜວດກໍໄດ້ລ່ຳລາເນາະ ມີແຕ່ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍ ລ່ຳລວຍເງິນທອງ ເຮັງປັງເບິດທຸກຜູ້ທຸກຄົນ. ສຳລັບຄລິບນີ້ກໍສະບາຍດີ.